ຮັລໂຫຼ ສະບາຍດີເບິດທຸກຄົນເນາະ. ເຊິ່ງມື້ນີ້ຂ້ອຍຊິມາ ເຫັນວ່າຈະໃກ້ຈະສອບເສັງກັນແລ້ວເນາະ, ຂ້ອຍຊິມາສອນກ່ຽວກັບການທີ່ວ່າຄູນເລກໄວເນາະ, ແບບວ່າມັນບໍ່ໄດ້ໃຊ້ເວລາຫຼາຍ ເພາະວ່າເຮົາໃຊ້ເວລາຫຼາຍ ເຮົາຈະເສຍເວລາໄປເນາະ, ເພາະວ່າອາຈານເກັບເຈ້ຍໄວ້ເນາະ, ເພາະວ່າເສັງໜ້າຈະບໍ່ເກີນຊົ່ວໂມງເຄິ່ງນີ້ເດ້. ດຽວເຮົາຊິມາເບິ່ງນຳກັນເນາະ ການຄູນເລກໄວ ສົມມຸດເນາະ ສອງໂຕຕໍ່ສອງໂຕຈັ່ງນີ້ເນາະ. ເຊິ່ງດຽວຂ້ອຍຂຽນຫົວຂໍ້ການ ໜັງສືຂ້ອຍບໍ່ງາມເດີ ການຄູນເລກໄວແບບສອງຕໍ່ສອງຊະເນາະ. ອັນນີ້ສອງຕໍ່ສອງເດີ. ສົມມຸດເຮົາມາລອງ ຫຼັກການມັນມີຢູ່ສາມ ໜ້າຈະສາມຫຼັກການເນາະ. ດຽວເຮົາຊິມາເອົາສອງກັບສາມ ແລ້ວກໍຄູນ 15 ເທົ່າໃດເນາະ. ເຊິ່ງເຮົາຊິມາຕັ້ງບັ້ງເລກຢູ່ແບບນີ້ເນາະ. ດຽວເຮົາມາຕັ້ງບັ້ງເລກຢູ່ ອັນທຳມະດາອາຈານເຂົາເຈົ້າສອນຢູ່ແບບນີ້ແມ່ນບໍ່? 1 ຄູນກັບ 15 ແລ້ວກໍເຂົາຕັ້ງຈັ່ງນີ້ເນາະ. ດຽວ 3 ຄູນ 15 ເປັນ 3 5 15 ຈື 1 ແມ່ນບໍ່? ຈື 1 ແລ້ວກໍ 2 5 10 ເປັນ 11 ເນາະ ແມ່ນບໍ່? ແລ້ວກໍ 3 1 3 ເປັນ 3 3 2 ເປັນ 2 5 4 3 ແມ່ນບໍ່? ມັນຈະມີຢູ່ສອງທ່ານແມ່ນບໍ່? ສອງທ່ານແມ່ນເຮົາ ສອງທ່ານແມ່ນເຮົາຂີ້ຄ້ານໄລ່ເນາະ. ອັນເຮົາຂີ້ຄ້ານມາບວກກັນ ອັນນີ້ຕ້ອງໃຊ້ໄປບວກກັນ ຈັກໜ້ອຍຫຼົງໆລືມໆ. ເຊິ່ງມີວິທີອີກວິທີໜຶ່ງ ມັນມີຢູ່ສາມຫຼັກການເນາະ. ສົມມຸດເນາະ ເປັນທ່ານດຽວ ໄລ່ເປັນທ່ານດຽວ 2 1 ຄູນ 5 ຈັ່ງນີ້ເນາະ. ດຽວວ່າມັນເປັນແບບວ່າໄລ່ໄວນະ. ດຽວຂ້ອຍຊິຂຽນ 3 3 ຄູນ 5 ໄດ້ເທົ່າໃດ? ໄດ້ 15 ແມ່ນບໍ່? ຂຽນ 5 ຈື 1 ເນາະ. ແລ້ວກໍ 2 5 10 2 5 10 3 1 3 ເປັນ 3 ແລ້ວກໍ 4 ຂຽນ 4 ບວກກັນເປັນ 4 ເນາະ ຈື 1 ຈື 1 ແລ້ວກໍ 2 2 1 2 ແມ່ນບໍ່? ກໍເປັນ 3 3 ຄືກັນເນາະ. ເຊິ່ງມັນຈະມາເປັນທ່ານດຽວເນາະ ອັນນີ້ເປັນສອງທ່ານແມ່ນບໍ່? ເຊິ່ງມັນມີຫຼັກການຢູ່ສາມຫຼັກການ ດຽວຊິຂຽນແບບລະອຽດເນາະ ແບບວ່າເອົາໂຕນີ້ຄູນກັບໂຕນີ້ ແລ້ວກໍໂຕນີ້ຄູນກັບໂຕນີ້ 2 ຄູນ 5 ແລ້ວກໍໄດ້ 10 ແມ່ນບໍ່? ຂຽນ 10 ເນາະ. ແລ້ວກໍ 3 ຄູນ 1 ໄດ້ 3 ບວກ 3 ແລ້ວກໍເມື່ອກີ້ 3 5 15 ມີຈື 1 ແມ່ນບໍ່? 1 ເປັນແມ່ນຫຍັງ? ເປັນ 14 ເນາະ 14 ເຊິ່ງມັນໄດ້ຢູ່ພົດກາງນີ້ແມ່ນບໍ່? ພົດກາງນີ້ ແລ້ວກໍຂຽນ 4 ຈື 1 ແລ້ວກໍ 2 1 2 ເປັນໂຕນີ້ກັບໂຕນີ້ຄູນກັນໄດ້ຢູ່ເປັນ 3 ນະ. ຂ້ອຍເວົ້າມັນບໍ່ອັນຊັດເຈນປານໃດເນາະ. ດຽວນີ້ແມ່ນເທົ່າ 345 ເນາະ. ເຊິ່ງມັນມີຢູ່ຫຼັກການຢູ່ແບບວ່າ ມີຢູ່ສາມສະເຕັບນະ ແບບວ່າ ດຽວຂ້ອຍຂຽນເປັນສັນຍະລັກເນາະ ນີ້ A ຄູນ B ຕົວນີ້ເນາະ ແລ້ວກໍ C ຄູນ D ເຊິ່ງມັນຈະເປັນ ສົມມຸດເນາະ ໂຕນີ້ກັບໂຕນີ້ຄູນກັນ ເອົາ ວາງເປັນຕົວເລກຊະເນາະ ວາງເປັນຕົວເລກ ຫຼືວ່າວາງເປັນຈະເມັດ ມັນມີຢູ່ສາມສະເຕັບ ແບບຈັ່ງນີ້ແຫຼະ. ຂັ້ນຕອນທີໜຶ່ງ ອັນນີ້ແມ່ນຂັ້ນຕອນທີໜຶ່ງເນາະ ເອົາໂຕນີ້ກັບໂຕນີ້ຄູນກັນ ແລ້ວກໍເອົາມາເທົ່າໃດ ແລ້ວກໍສົມມຸດເຮົາວາງເປັນ 2 ເນາະ ແລ້ວກໍ 3 ເນາະ 2 ຄູນ 3 ໄດ້ 6 ເນາະ ຫຼືວ່າເຮົາຊິວາງ 2 ຄູນ 3 ໄດ້ 6 ແລ້ວກໍຂັ້ນຕອນທີສອງແມ່ນເອົາສອງເລກ ອັນຈ້ຳໆ ສອງ ອັນຈ້ຳສີ່ອັນນີ້ແມ່ນຕົວເລກເດີ ແທນດ້ວຍອັນເປັນຕົວເລກຈຳນວນຖ້ວນ ຫຼືວ່າທົດສະນິຍົມກໍໄດ້. ແລ້ວກໍສະເຕັບທີສອງ ອັນນີ້ເຮົາໄດ້ພົດຫຼັງເນາະ ເອົາໂຕນີ້ກັບໂຕນີ້ຄູນກັນໄດ້ພົດຫຼັງ ແລ້ວກໍຕອນນີ້ເຮົາຊິມາຊອກພົດກາງເນາະ ພົດກາງແມ່ນເອົາໂຕນີ້ຄູນກັນ ແລ້ວກໍໂຕນີ້ຄູນກັນ ແບບວ່າຄູນໄຂວ້ຫຍັງຈັ່ງນັ້ນແຫຼະ ແລ້ວກໍມາບວກກັນ. ສົມມຸດເນາະ ອັນນີ້ເປັນວາງເປັນ 2 ກັບ 3 ເນາະ ແລ້ວກໍອັນນີ້ເປັນ 1 ກັບ 1 ຊະ. ຊັ້ນເອົາສອງ ເມື່ອກີ້ເທົ່າ 6 ແລ້ວເນາະ ເຮົາຊອກພົດກາງເນາະ ຕອນນີ້ເຮົາຊອກພົດກາງ ມັນເອົາໂຕ 1 ຄູນ 3 ເປັນ 3 2 ຄູນ 1 ເປັນ 2 ບວກກັນເປັນ 5 ຂຽນ 5 ໃສ່ ແລ້ວກໍສະເຕັບທີສາມ ອັນຂັ້ນຕອນທີສາມຫັ້ນແຫຼະ ແລ້ວກໍອັນນີ້ເປັນເລກບັ້ງໜຶ່ງເດີ້ ແລ້ວກໍຂັ້ນຕອນທີສາມແມ່ນໜຶ່ງ ເຮົາຊິຊອກພົດໜ້າແມ່ນບໍ່? ສົມມຸດ ອັນຈ້ຳສອງອັນນີ້ເນາະ ຄືກັບເລກຄືກ່ອນນັ້ນ ແທນໃຫ້ຕົວເລກເກົ່າເນາະ ໜຶ່ງ ສອງ ສາມ ເຊິ່ງເຮົາຈະເອົາໂຕໜ້າແມ່ນບໍ່? ໂຕໜ້າກັບໂຕໜ້າຄູນກັນ ໂຕໜ້າກັບໂຕໜ້າຄູນກັນ ແບບວ່າສອງຄູນສາມໄດ້ຫົກແມ່ນບໍ່? ແລ້ວເຮົາຊອກພົດກາງໄດ້ແລ້ວແມ່ນບໍ່? ໜຶ່ງຄູນສາມ ໜຶ່ງຄູນສາມໄດ້ສາມ ແລ້ວກໍສອງຄູນໜຶ່ງໄດ້ສອງ ແລ້ວກໍມາບວກກັນເປັນຫ້າ ເຮົາຂຽນຫ້າໃສ່ ແລ້ວກໍພົດໜ້າມັນແມ່ນໜຶ່ງຄູນໜຶ່ງໄດ້ໜຶ່ງ. ເປັນຫຍັງມັນຄືວ່າອອກມາຈາກນີ້? ເພາະວ່າມັນເກີດຈາກການທີ່ວ່າຫຼັກສິບຄູນຫຼັກສິບຈະໄດ້ຫຼັກຮ້ອຍແມ່ນບໍ່? ໜ້າຈະປະມານນີ້ແຫຼະ ຂ້ອຍກໍບໍ່ຊ່າງອະທິບາຍປານໃດເນາະ ແຕ່ວ່າມັນມີຢູ່ສາມສະເຕັບເນາະ ວິທີຄິດໄວໆນະ ສາມສະເຕັບ ຫຼືວ່າສາມຂັ້ນຕອນແບບນີ້ແຫຼະ. ສົມມຸດເນາະ ເຮົາຈະມາໄລ່ແມ່ນຫຍັງ ເອົາ 56 ຄູນກັບ 16 ແມ່ນບໍ່? 56 ຄູນກັບ 16 ລືມວາງເປັນເລກຄູນ ຄູນກັນເນາະ ຫົກຄູນຫົກແມ່ນບໍ່? ຫົກຄູນຫົກໄດ້ 36 ຂຽນຫົກ ຈື່ສາມ ຈື່ສາມ ເຮົາຂຽນ ເຮົາຈື່ໄວ້ໃນໃຈກໍໄດ້ ຫຼືວ່າຊິຂຽນໄວ້ກໍໄດ້ເນາະ ຈື່ສາມ ແລ້ວກໍຫ້າຫົກ 30 ແມ່ນບໍ່? ຫ້າຫົກ 30 ແລ້ວກໍຫົກຄູນໜຶ່ງເປັນຫົກ ແລ້ວກໍເປັນ 36 ບວກສາມເປັນເກົ້າ ຂຽນເກົ້າ ຈື່ສາມອີກແມ່ນບໍ່? ແປວ່າໂຕນີ້ຄູນໂຕນີ້ໄດ້ 30 ແລ້ວກໍໂຕນີ້ຄູນໂຕນີ້ໄດ້ຫົກ ບວກຫົກ ແລ້ວກໍເມື່ອກີ້ເຮົາຍັງຈື່ສາມແມ່ນບໍ່? ຈື່ສາມຢູ່ນີ້ ບວກສາມໄດ້ 39 ຂຽນເກົ້າ ຈື່ສາມອີກ ຈື່ສາມອີກ. ຕອນນີ້ເຮົາມາຊອກພົດໜ້າ ເອົາຫ້າຄູນກັບໜຶ່ງແມ່ນບໍ່? ຄືກັບສະເຕັບ ຖືສະເຕັບທີສາມຂອງເຮົາຊິຊອກໂຕທາງໜ້ານີ້ ດຽວຫ້າຄູນໜຶ່ງເປັນຫ້າ ງ່າຍ ບໍ່ແມ່ນ ບໍ່ແມ່ນ ຫ້າຄູນໜຶ່ງເປັນຫ້າ ບວກສາມເປັນແປດເນາະ ແມ່ນບໍ່? ງ່າຍແມ່ນບໍ່? ເລກຈັ່ງນີ້ ເຮົາຄູນກັນແບບວິທີມີສາມຂັ້ນຕອນແບບນີ້ມັນງ່າຍແມ່ນບໍ່? ຫຼືວ່າຈະເອົາ 12 ເອົາເລກງ່າຍໆຊະເນາະ 12 ຄູນ 14 ຈັ່ງນີ້ກໍໄດ້ເນາະ 2 ຄູນສີ່ເປັນແປດ ແລ້ວກໍເອົາຊອກພົດກາງເນາະ ຕອນນີ້ ສີ່ໜຶ່ງສີ່ ສີ່ໜຶ່ງ ໜຶ່ງຄູນສີ່ເປັນສີ່ ສອງຄູນໜຶ່ງເປັນສອງ ບວກກັນເປັນຫົກ ແລ້ວກໍໜຶ່ງຄູນໜຶ່ງ 164 168 ມັນເປັນຄຳຕອບທີ່ຖືກແມ່ນບໍ່? ເຮົາຈື່ສາມຂັ້ນຕອນແບບນີ້ ສາມຂັ້ນຕອນແບບນີ້ມັນຈະຄິດໄດ້ງ່າຍແລ້ວເນາະ ແມ່ນບໍ່? ດຽວຝາກໃຫ້ໄປຄິດໄດ້ ຫຼືວ່າໄປຝຶກແກ້ ເອົາຕົວເລກອື່ນມາແກ້ເບິ່ງເນາະ ເພາະວ່າມັນຈະເຮັດໃຫ້ເຮົາແກ້ໄດ້ໄວ ຫຼືວ່າຈື່ຈຳໄວເນາະ. ສະເຕັບມັນມີຢູ່ສາມສະເຕັບນີ້ນະ ຂັ້ນຕອນມັນນະ ມີຢູ່ສາມຂັ້ນຕອນຕົວນີ້. ດຽວຖ້າເບິ່ງບໍ່ເຂົ້າໃຈບ່ອນໃດກໍເມັ້ນມາເນາະ ເມັ້ນມາຖາມກໍໄດ້ ດຽວຊິແກ້ໃຫ້ເບິ່ງເນາະ. ສຳລັບຄລິບນີ້ມັນຂໍຈົບໄວ້ພຽງແຕ່ເທົ່ານີ້ເນາະ. ດຽວຊິມາສອນອີກວິທີຄູນເລກສາມໂຕ ຫຼືວ່າສີ່ໂຕນີ້ເນາະ ຫຼືວ່າເລກບວກເລກລົບເນາະ ເພາະວ່າມັນເດັກນ້ອຍ ບໍ່ແມ່ນເດັກນ້ອຍເນາະ ນ້ອງໆປະຖົມ ແລ້ວກໍມັດທະຍົມຕອນຕົ້ນຫັ້ນນະ ເຂົາເຈົ້າຈະໄດ້ເສັງເລກກ່ຽວກັບຈັ່ງນີ້ແຫຼະ ເລກຄູນຈັ່ງນີ້ ມັນກໍບາງທີເຂົາເຈົ້າກໍຄິດໄດ້ຍາກຢູ່ເນາະ ແລ້ວກໍຄ່ອຍມາສອນສາມວິທີນີ້ເນາະ. ສຳລັບຄລິບນີ້ຈົບ ຝາກຕິດຕາມຊ່ອງແດ່ເດີ ບໍ່ໄດ້ລົງຄລິບດົນແລ້ວ ຈັ່ງໃດກໍອົດຕິດຕາມນຳກັນໄປ ຢູ່ນຳກັນໄປດົນໆເດີ. ສຳລັບຄລິບນີ້ ບາຍບາຍ.